ອັນ ອອເກສຕຣາ ທັກທາຍສະບາຍດີທ່ານຜູ້ຊົມ FC ທີ່ຕິດຕາມຊ່ອງກິດໄນ Channel. ມື້ນີ້ເປັນມື້ເປີດຢ່າງເປັນທາງການໃນການທ່ຽວຊົມປະຕູໄຊ ໃນງານເຄົາດາວສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026. ຖືວ່າເປັນມື້ສັນງານດີ ເພິ່ນກໍເລີ່ມຫຼິ້ນແຕ່ມື້ນີ້ໄປເລີຍລະເນາະ ແລ້ວກໍເຄົາດາວ. ທ່ານໃດທີ່ເຂົ້າມາເບິ່ງກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງນີ້ໄວ້ເດີເຈົ້າ ແລ້ວທ່ານຜູ້ຊົມຈະບໍ່ຜິດຫວັງໃນການໄລສົດ ອັບໂຫຼດ ດາວໂຫຼດສິ່ງທີ່ໜ້າສົນໃຈ ເພື່ອເປັນການໂປຣໂມດສົ່ງເສີມການທ່ອງທ່ຽວລາວເຮົາ ການສ້າງສາພັດທະນາປະເທດຊາດ ຫຼາຍໆຢ່າງທີ່ໜ້າສົນໃຈ. ທ່ານຜູ້ຊົມກົດຕິດຕາມ ມັນກໍຈະເດ້ງໃຫ້ທ່ານຜູ້ຊົມໄດ້ເຫັນນະເຈົ້າ. ຝາກທັກທາຍສະບາຍດີພໍ່ແມ່ພີ່ນ້ອງເຮົາ ຢູ່ທີ່ທັງພາຍໃນປະເທດ ແລະກະຢູ່ຕ່າງປະເທດ ທີ່ວ່າຕິດຕາມຊ່ອງທາງກິດໄນ Channel ຢູ່ຕອນນີ້ເນາະເຈົ້າ. ມາອີກແລ້ວ ສຽງລົບກວນທຸກຄືນ. ສາດເຂົ້າມາຢູ່ຈັກໜ່ອຍ. ດຽວເຮົາຈະໄດ້ເຫັນການຫຼິ້ນຄອນເສີດ ແລ້ວເຮົາກໍຈະໃຫ້ໄດ້ເບິ່ງຫຼາຍໆບ່ອນເນາະເຈົ້າ. ຂອບໃຈທີ່ເຂົ້າມາເບິ່ງເດີເຈົ້າ. ຢ່າລືມກົດໄລກົດແຊ ເພື່ອເປັນການແບ່ງປັນແດ່ເດີເຈົ້າ. ຂອບໃຈຫຼາຍໆ. ປີໃໝ່ມາຮອດແລ້ວ ໃກ້ຮອດແລ້ວເນາະ. ຂໍໃຫ້ທ່ານຜູ້ຊົມຈົ່ງມີຄວາມສຸກ ສຸຂະພາບແຂງແຮງເນາະ. ຢ່າເຈັບຢ່າໄຂ້ ຢ່າຈົນເຈົ້າ. ຂອບໃຈທີ່ແຊເດີເຈົ້າ. ທ່ານໃດທີ່ເຂົ້າມາເບິ່ງ ຂອບໃຈ. ວຽງຈັນເຮົາມື້ນີ້ ດຽວນີ້ງາມຫຼາຍເຈົ້າທ່ານຜູ້ຊົມ. ວຽງຈັນເຮົາງາມຫຼາຍ. ນັບມື້ນັບງາມຂຶ້ນເນາະ. ຖະໜົນຫົນທາງກໍເລີ່ມດີຂຶ້ນ. ໃນໃຈກາງນີ້ບໍ່ເວົ້າແຫຼະ ດີແລ້ວເນາະ. ສ່ວນວ່າບາງບ່ອນກໍຍັງບໍ່ທັນໄດ້ເຂົ້າເຖິງເທື່ອ ແຕ່ວ່າຕໍ່ໄປກໍຄືຊິໄດ້ເນາະເຈົ້າ. ຕອນນີ້ຢາກຟັງແຫຼະເນາະ ບໍ່ຮູ້ວ່າເພິ່ນຊິຫຼິ້ນຕອນໃດ. ທັກທາຍສະບາຍດີເດີເຈົ້າ. ຊ່ວຍຄອມເມັນ ຊ່ວຍແຊ ເພື່ອເປັນແບ່ງປັນບັນຍາກາດເດີເຈົ້າ. ເອົາ ກ່ອນເພິ່ນຈະຫຼິ້ນ ອັນນ່າ ແທ້ໆນີ້ ເຮົາເກັບພາບບັນຍາກາດເລັກໆນ້ອຍໆກ່ອນເນາະ. ໂດຍລວມ ຜູ້ຄົນກໍໃຫ້ຄວາມສົນໃຈແບບນີ້ເນາະ ແລ້ວກໍປະມານນີ້ ບັນຍາກາດ ໄດ້ເອຢ່ອງປະເພດພວກໄຟເນາະ ປະດັບປະດາໄຟໃສ່ ໄຟແສງສີ. ຈັກໜ່ອຍນີ້ ດຽວເລີ່ມ ທ່ານຜູ້ຊົມກໍເລີ່ມຈະເຫັນປະຕູໄຊເນາະ ສັງເກດເບິ່ງເລີ່ມແລ້ວນີ້ນະ ເລີ່ມມາແລ້ວເນາະ. ສີສັນ ຖ້າມືດກວ່ານີ້ ຖ້າມືດກວ່ານີ້ກໍຈະແຈ້ງກວ່ານີ້ເນາະເຈົ້າ. ສະນັ້ນກະຈະຄ່ອຍເຫັນແຈ້ງຊັດເຈນຂຶ້ນເນາະ. ສຽງຫຍັງດັງຈາດໆຢູ່ນີ້ເນາະ. ດຽວກ່ອນເພິ່ນເປີດ ເອົາພື້ນທີ່ໄປຖ້າເລີຍ ຊິພາເພິ່ນໄປເບິ່ງກັນບາດໜຶ່ງກ່ອນ. ພິເກີ ລຸກກັນມາໜຶ່ງລູກ. ໂອ້ ພິເກີຢາກນັ່ງວ່ະ. ເອົາອັນ ດຽວຊິຍ່າງໄປເບິ່ງບາດນີ້. ກ່ອນທີ່ວ່າເພິ່ນຫຼິ້ນຄອນເສີດຫຍັງເນາະ ໂຊຫຍັງຕ່າງໆ ເຮົາຈະມາເບິ່ງບັນຍາກາດ ມາເບິ່ງບັນຍາກາດຈັກເລັກຈັກນ້ອຍວ່າ ເພິ່ນມີຫຍັງກະກຽມແດ່ເນາະ ມີຫຍັງກະກຽມແດ່. ກໍຈະປະມານນີ້ເດ້ ປະຕູໄຊເລີ່ມແລ້ວເນາະ ເຄົາດາວບາງຊິ. ອ້າວ ງາມບໍ່? ງາມແມ່ນບໍ່? ງາມຫຼາຍເນາະເຈົ້າ ງາມຫຼາຍ. ເອົາ ແມ່ນໃຜທີ່ວ່າຍັງບໍ່ທັນມີໂອກາດໄດ້ມາເທື່ອເບິ່ງ ແລະກະແຊຊ່ອງກິນ້ອຍ Channel ນີ້ ຫຼືວ່າເບິ່ງໄປກ່ອນເນາະເຈົ້າ. ເພິ່ນເລີ່ມແຕ່ມື້ນີ້ເປັນຕົ້ນໄປເນາະ ຈົນວ່າພຸ້ນແຫຼະ ແລ້ວປີໃໝ່ພຸ້ນລະ. ເນາະ. ງາມຫຼາຍເນາະເຈົ້າ. ສ່ວນຢູ່ບ່ອນສວນເດີເຈົ້າ ສວນປະຕູໄຊ ບ່ອນທີ່ເພິ່ນເຮັດໃໝ່ຫັ້ນ ກໍຈະມີປະເພດພວກລານຄອນເສີດເນາະ ຄືກັນ ຂ້ອນຂ້າງໃຫຍ່ກວ່າຈຸດນີ້ແດ່ ແລ້ວກະມີບ່ອນຂາຍອາຫານການກິນ ມີສວນ ມີບ່ອນນັ່ງຫຼິ້ນວ່າຊັ້ນຊະ. ໂອ້ຍ ມີຫຼາຍເນາະ ມີຫຼາຍ ກ່ຽວກັບເລື່ອງອາຫານການກິນ ແລະກະກິດຈະກຳເພິ່ນກະມີຫຼາຍເຊັ່ນດຽວກັນ. ຂອບໃຈທີ່ເຂົ້າມາເບິ່ງ ຢ່າລືມກົດໄລກົດແຊໃຫ້ເດີເຈົ້າ ກົດໄລກົດແຊ ກົດຕິດຕາມໄວ້ເນາະ ເພື່ອແບ່ງປັນການທ່ອງທ່ຽວບ້ານເຮົາ. ສັງເກດເບິ່ງປະຕູໄຊເນາະ ເພິ່ນກະເລີ່ມ ເພາະວ່າຕອນນີ້ມັນຍັງມືດ ບໍ່ທັນໄດ້ແບບວ່າ ບໍ່ທັນມືດສະໜິດຫັ້ນນະ ກະເລີຍບໍ່ທັນໄດ້ເຫັນເປັນຮູບແບບຊັດເຈນເທື່ອ. ຈັກໜ່ອຍມັນມືດ ຈັກໜ່ອຍມືດກວ່ານີ້ເນາະ ຈັກໜ່ອຍມືດກວ່ານີ້ແລ້ວຈະເຫັນຊັດເຈນຂຶ້ນ. ມາເບິ່ງນຳກັນວ່າ ອັນນ່າ ສະບາຍດີຈ້າ ສະບາຍດີ ແມ່ນບໍ່? ໂອ້ ຂອງຖ່າຍໄດ້ບໍ່ນີ້? ໂດຍ ສະບາຍດີເຈົ້າ ສະບາຍດີ ຍິນດີຕ້ອນຮັບ. ໂດຍ ຂໍໂທດ ມາຈາກປະເທດໃດເນາະເຈົ້າ? ຝຣັ່ງຫວາ? ໂອ້ ຕັ້ງມາທ່ຽວບ້ານເຮົານີ້ບໍ່ເຈົ້າ? ໂອ້ ເຈົ້າ ຂອບໃຈທີ່ເພິ່ນທັກທາຍເດີ. ຂໍໃຫ້ເດີນທາງທ່ອງທ່ຽວຢູ່ປະເທດເຮົາແບບດ້ວຍຄວາມມ່ວນຊື່ນ ແລະກະຖືວ່າເດີນທາງປອດໄພມ່ວນໆເດີເຈົ້າ. ຂອບໃຈຫຼາຍເຈົ້າ. ໂດຍ ໂດຍ ແມ່ນພີ່ນ້ອງທາງ FC ເພິ່ນຢູ່ຕ່າງປະເທດເນາະ ຢູ່ປະເທດຝຣັ່ງ ເພິ່ນທັກທາຍ ເພິ່ນເຫັນເຮົາແລ້ວເພິ່ນທັກທາຍສະບາຍດີເຮົາ ເຮົາກະດີໃຈນັ້ນແຫຼະເຈົ້າທ່ານຜູ້ຊົມເນາະ. ແມ່ນໃຜທີ່ວ່າເຫັນ ອັນນ່າ ຊ່ອງກິນ້ອຍ Channel ແລ້ວກະທັກທາຍແດ່ເດີ. ບາງເທື່ອເຮົາເອງກະບໍ່ຄ່ອຍ ແບບວ່າເຮົາບໍ່ຮູ້ຫັ້ນນະເຈົ້າເນາະ ມີແຕ່ເພິ່ນຮູ້ເຮົາ ສະນັ້ນກະຊ່ວຍທັກທາຍແດ່ເຈົ້າ. ດີໃຈຫຼາຍເດີ. ເອົາ ເຮົາກະຢູ່ນີ້ ຈຸດນີ້ຈັກໜ່ອຍກ່ອນເຈົ້າ ແລ້ວເຮົາກະຊິຍ່າງໄປບ່ອນຈຸດໃໝ່ ເພາະວ່າເຮົາຢາກເຫັນອັນໄຟແສງສີຂອງເພິ່ນເນາະ ເພິ່ນເລີ່ມເຮັດໄຟໃສ່ປະຕູໄຊຫັ້ນນະເຈົ້າ. ດຽວເຮົາໃຫ້ເບິ່ງ ເອົາແບບມຸມນີ້ນຳແດ່ ຈັ່ງຄ່ອຍງາມເນາະ. ອິນເຕີເນັດຊ້າເນາະ ເນັດຊ້າໂພດເວີຍ. ຖ້າເບິ່ງ ຢາກເບິ່ງຫຼິ້ນຄອນເສີດກໍບໍ່ເຫັນຫຼິ້ນຈັກເທື່ອ. ເອົາ ເຮົາເບິ່ງບ່ອນອື່ນໄປກ່ອນເນາະເຈົ້າທ່ານຜູ້ຊົມ. ເບິ່ງສີສັນປະຕູໄຊໃນຍາມເດ້ ມືດເກືອບສະໜິດເດ້ນີ້ ເຮົາກໍຈະເຫັນວ່າ ຈະເຫັນຊັດເຈນຂຶ້ນກວ່າເກົ່າເນາະເຈົ້າ. ນີ້ໄຟແສງສີກໍຈະປະມານນີ້. ງາມຫຼາຍ. ປະຕູໄຊກໍຈະປ່ຽນສີໄປແຕ່ລະຮູບແບບ ແຕ່ລະສີສັນເນາະເຈົ້າ ຈະປ່ຽນກັນໄປແບບນີ້. ແລະປີນີ້ຈະພິເສດແດ່ໜ້ອຍໜຶ່ງຢູ່ທີ່ປະຕູໄຊນີ້ເນາະ. ພິເສດບ່ອນໃດ? ກໍວ່າ ຄືເຮົາເຫັນເພິ່ນລົງເຟສ ລົງໂປະ ລົງອິນເຕີເນັດຫັ້ນແຫຼະ ວ່າຈະມີອັນນ່າ ຈະມີລວດລາຍສີສັນຕ່າງໆ ປະກອບໃສ່ນຳເນາະ. ສະນັ້ນກະຈະມີແບບນີ້ລະ ແຕກຕ່າງແດ່ ກ່ຽວກັບເລື່ອງການໂຊການສະແດງແດ່ເນາະເຈົ້າ. ກະຖືວ່າຈະມີຮູບແບບ ຫຼາຍຮູບແບບວ່າຊັ້ນຊະ. ໂອ້ ປຽກ ປຽກ. ອະນຸຍາດກ່ອນເດີເຈົ້າທ່ານຜູ້ຊົມ ອະນຸຍາດໂຈະໄລຟ໌ສົດໄວ້ພຽງເທົ່ານີ້ກ່ອນ ແລ້ວເຮົາຈະມາໄລຟ໌ສົດຕື່ມ ຈະໄປທີ່ຊ່ອງຢູທູບເນາະ ຢູທູບ ກີນ້ອຍ Channel ເປັນໂຕພາສາອັງກິດເດີເຈົ້າ ກີນ້ອຍ Channel ເນາະ ຢູທູບ ຝາກຕິດຕາມຊ່ອງຢູທູບເດີເຈົ້າ. ຂອບໃຈທີ່ຕິດຕາມຮັບຊົມ. ດຽວເຮົາຈະໄລຟ໌ສົດຫຼາຍຊ່ອງທາງເນາະເຈົ້າ. ດຽວເຮົາມາເບິ່ງກັນຕື່ມ. ຂອບໃຈຫຼາຍເຈົ້າ. ດຽວເຈີກັນ.